ງານວາງສະແດງຜະລິດຕະພັນລາວ 2025 ເຫຼົ້ານາຊູກໍເປັນອີກຜະລິດຕະພັນຂອງແຂວງວຽງຈັນ ທີ່ໄດ້ນຳຜົນຜະລິດມາຮ່ວມຈັດວາງຈຳໜ່າຍ ເພື່ອເປັນການເປີດໂອກາດໃຫ້ກັບປະຊາຊົນ ແລະ ນັກທ່ອງທ່ຽວ ໄດ້ຮູ້ຈັກສິນຄ້າທ້ອງຖິ່ນທີ່ມີຄຸນນະພາບຫຼາຍຂຶ້ນ. ທ່ານນາງ ດອກຄູນ ພັນນະວົງ ຜູ້ອຳນວຍການໂຮງງານເຫຼົ້ານາຊູ ໄດ້ໃຫ້ສຳພາດກັບທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາວ່າ ເຫຼົ້ານາຊູແມ່ນເຫຼົ້າທີ່ຜະລິດຈາກເຂົ້າ ດ້ວຍຂະບວນການຜະລິດແບບດັ້ງເດີມ ຄູ່ກັບການປັບປຸງໃຫ້ທັນສະໄໝ ເຮັດໃຫ້ມີລົດຊາດອ່ອນນຸ້ມ ແລະ ມີກິ່ນຫອມເປັນເອກະລັກ. ນອກຈາກນັ້ນຍັງເປັນຜະລິດຕະພັນທີ່ໄດ້ຮັບການຮັບຮອງດ້ານມາດຕະຖານຈາກຫຼາຍສະຖາບັນ ເຮັດໃຫ້ເປັນທີ່ໄວ້ວາງໃຈຂອງຜູ້ບໍລິໂພກ. ການເຂົ້າຮ່ວມງານຄັ້ງນີ້ເປັນໂອກາດທີ່ດີໃນການແນະນຳສິນຄ້າທ້ອງຖິ່ນໃຫ້ຂະຫຍາຍຕະຫຼາດ ແລະ ຊ່ວຍສົ່ງເສີມການພັດທະນາເສດຖະກິດຂອງຊຸມຊົນໃນແຂວງວຽງຈັນ. ແລ້ວກໍຂໍອະນຸຍາດເລົ່າປະຫວັດຄວາມເປັນມາຂອງເຫຼົ້ານາຊູເນາະ. ເຫຼົ້ານາຊູ ຄຳວ່ານາຊູບໍ່ແມ່ນຊື່ຂອງໃຜ ແຕ່ວ່າເປັນບ້ານ ເປັນບ້ານໜຶ່ງທີ່ເປັນບ້ານນ້ອຍໆ ຢູ່ເມືອງໂພນໂຮງ ແຂວງວຽງຈັນ. ເຊິ່ງວ່າເຫຼົ້ານາຊູເຮົານີ້ມີມາຕັ້ງແຕ່ສະໄໝບັນພະບຸລຸດແລ້ວ ໂດຍ ເຊິ່ງເປັນຜະລິດຕະພັນໂອດອບຂອງເມືອງໂພນໂຮງ ແຂວງວຽງຈັນ. ເຊິ່ງວ່າປີນີ້ແຂວງວຽງຈັນເຮົາໄດ້ຮັບກຽດເປັນເຈົ້າພາບເນາະ ໃນງານຈັດງານ Make in Laos ໃນປີ. ຖາມວ່າຄາດຫວັງຜົນປະໂຫຍດຫຍັງບໍ່? ກະຊິຄາດຫວັງກະຄາດຫວັງ ບໍ່ຄາດຫວັງກະບໍ່ຄາດຫວັງເນາະ ເພາະວ່າເຮົາກະຖືວ່າໄດ້ເປັນອີກພາກສ່ວນໜຶ່ງທີ່ວ່າມານຳສະເໜີຜະລິດຕະພັນລາວວ່າ ຄືແບບ ຜະລິດຕະພັນລາວເຮົາກະມີດີບໍ່ແພ້ຊາດໃດໃນໂລກ. ບອກໄດ້ເລີຍວ່າໃນງານວາງສະແດງຜະລິດຕະພັນໃນຄັ້ງນີ້ເນາະ ໃນການທີ່ຊ່ວຍສົ່ງເສີມກໍຄືຈະເປັນການໂປຣໂມດໃຫ້ຕ່າງຊາດເນາະ ໄດ້ຮູ້ວ່າຜະລິດຕະພັນລາວເຮົາມີຫຍັງແດ່ ແລ້ວກະຄວາມປ່ຽນແປງ ແລ້ວກະຄວາມທັນສະໄໝຂອງຜະລິດຕະພັນລາວເຮົາອະ ມັນໄປໃນທິດທາງທີ່ດີຂຶ້ນແລ້ວ. ເພາະວ່າຍົກຕົວຢ່າງເຊັ່ນວ່າ ມື້ນີ້ກໍຄືສັງເກດເຫັນໄດ້ເລີຍວ່າຊາວຕ່າງຊາດເນາະ ຈະໃຫ້ຄວາມສົນໃຈໃນຜະລິດຕະພັນເຮົາຫຼາຍຂຶ້ນ. ໃນອະນາຄົດເນາະ ເຮົາຈະມີການຣີແບຣນດິ້ງໃຫ້ມັນເຂົ້າເຖິງຕະຫຼາດໄດ້ງ່າຍຂຶ້ນ ແລະ ກໍມີການຂະຫຍາຍຕະຫຼາດອອກຕ່າງປະເທດເຈົ້າ. ພ້ອມກັນນັ້ນ, ໃນບູດຈຳໜ່າຍຂອງເຫຼົ້ານາຊູຍັງໄດ້ຮັບຄວາມສົນໃຈຈາກຜູ້ເຂົ້າຊົມງານເປັນຈຳນວນຫຼາຍ, ໂດຍມີການຊິມຜົນຜະລິດ ແລະ ຮັບຊື້ເປັນຂອງຝາກກັນຢ່າງຄຶກຄື້ນ. ເຫຼົ້ານາຊູເປັນໜຶ່ງໃນຕົວຢ່າງຂອງຄວາມພາກພູມໃຈຈາກຜົນຜະລິດຂອງຊາວລາວ ທີ່ສືບສານວັດທະນະທຳ ແລະ ຄຸນຄ່າທ້ອງຖິ່ນໄວ້ໄດ້.